ເຮືອນຢູ່ ຕົວຢ່າງວ່າໃຊ້ໄມ້ພຸງເນາະ ມັນຈະໜາແດ່ ກໍເອົາມາເຮັດເປັນຫຼັງຄາ. ໃຊ້ເວລາດົນບໍ່ ສານໜ່ວຍໜຶ່ງນີ້ ຈັ່ງຊິແລ້ວນີ້? ແປ້ນພີ່ນ້ອງເນາະ ນີ້ມຸງໄມ້ແປ້ນແຖວນີ້. ເອົາໄປຕົ້ມກິນບໍ່ນີ້? ໂອ້ ອາຫານຖ້າເຈົ້າຄັກເນາະ ຫາຕາມປ່ານີ້ເລີຍ. ມາແຕ່ໄຮ່ບໍ່? ໄປ ມາແຕ່ສວນມັນຕົ້ນ. ໂອ້ ເປັດສວນ ປູກບໍ່? ອັນນີ້ເປັນອີກມຸມໜຶ່ງຂອງໝູ່ບ້ານພີ່ນ້ອງ ຫຼັງຈາກກັບຂຶ້ນມາແຕ່ສຳພາດເຂົາເຈົ້າຢູ່ທາງດ້ານລຸ່ມ ກໍພຸ້ນແຫຼະ ຕິດຕີນພູພຸ້ນແຫຼະພີ່ນ້ອງເນາະ ກໍຈະມີສາຍຫ້ວຍເຊນ້ອຍພີ່ນ້ອງ ທີ່ຫຼໍ່ລ້ຽງວິຖີຊີວິດຂອງຊາວບ້ານໃນເຂດນີ້. ຕອນນີ້ຂຶ້ນມາຢູ່ເທິງໜ່ວຍພູ ແຕ່ກໍເປັນພູທີ່ວ່າສູງພໍສົມຄວນຢູ່ເນາະ ອີງຕາມ ຖ້າເຮົາຢູ່ທາງດ້ານເທິງພີ້ກໍຈະເຫັນພາບມຸມສູງຂອງໝູ່ບ້ານ ແຕ່ກໍຈະເຕັມປ່ຽມໄປດ້ວຍທຳມະຊາດທີ່ສວຍງາມເນາະພີ່ນ້ອງເນາະ. ນີ້ ອັນນີ້ຄືເຮືອນຂອງພໍ່ແມ່ປະຊາຊົນພີ່ນ້ອງ ໃນສະໄໝເກົ່າພີ່ນ້ອງເນາະ ກໍເປັນເຮືອນແບບບູຮານດັ້ງເດີມເນາະ. ນີ້ເປັນເຮືອນນະ ບູຮານ ບູຮານພີ່ນ້ອງ. ເອົ້າ ບັນຍາກາດຄືຈັ່ງຊີ້ພີ່ນ້ອງ ເກັບເອົາຮູບພາບບັນຍາກາດມາຝາກມາຕ້ອນນີ້. ເປັນບັນຍາກາດທີ່ຫາທ່ຽວຫາຊົມຍາກເດ້ພີ່ນ້ອງເອີຍ. ນີ້ ທຳມະຊາດທີ່ສວຍງາມຢູ່ທາງດ້ານເທິງພູນີ້ ຂ້າມໄປຝັ່ງພຸ້ນກໍຈັກວ່າຊາວບ້ານໄປເຮັດໄຮ່ເຮັດສວນຢູ່ທາງພຸ້ນກໍບໍ່ຈັກພີ່ນ້ອງ. ນີ້ ໝູ່ບ້ານເພິ່ນນີ້ຄັກເລີຍ. ໂອ້ຍ ຕົ້ນຄູນກຳລັງງາມໆເລີຍເນາະ. ຄືບ້ານທີ່ຢູ່ທ່າມກາງຫຸບເຂົາເນາະ ບັນຍາກາດດີໆ ສວຍໆ ງາມໆ ເກັບເອົາມາຝາກມາຕ້ອນ. ເຮົາແນມໄປເຮົາຈະເຫັນແຕ່ປ່າໄມ້ພີ່ນ້ອງ ບໍ່ຄ່ອຍໄດ້ເຫັນເຮືອນເພິ່ນປານໃດເນາະ. ປ່າໄມ້ຈະປົກຄຸມໝົດຢູ່ໃນທົ່ວບໍລິເວນດັ່ງກ່າວນີ້. ນີ້ບັນຍາກາດຍາມແລງໆ ຊາວບ້ານເພິ່ນກໍເລີ່ມມາແຕ່ໄຮ່ແຕ່ນາແຕ່ສວນ. ນີ້ ແຕ່ລະຫຼັງຄາເຮືອນກໍຈະມີລົດໄຖ. ໂອ້ ເຮືອນນີ້ມີຮອດສອງຄັນເນາະ. ໄດ້ລົດໄຖສອງຄັນ. ເອົາແທ້ຄັນໜຶ່ງອະ. ເອີ ເຂົາມາຝາກບໍ່? ໂອ້ ຄິດວ່າລົດເຈົ້າສອງຄັນເລີຍ. ຫຼານເຮົານີ້. ໂອ້ ໂດຍ ໂດຍ ໂດຍ. ພໍແຮງແລ້ວເນາະ. ເອີ ໂອ້ ຄັກເນາະ ຖ້າເຈົ້າຢູ່ໂຊນພີ້ເນາະ. ເອີ ຢູ່ໂຊນພີ້ແລ້ວມັນສູງໆ ພີ່ນ້ອງເອີຍ ແນມໄປກໍເຫັນໝົດທາງດ້ານລຸ່ມພຸ້ນ ເຫັນເຂົາເຈົ້າເຮັດນັ້ນເຮັດນີ້. ເອີ ພຸ້ນ ບ້ານນີ້ຈະຍາວໆຂຶ້ນໄປພຸ້ນ. ນີ້ ເຂົາເຈົ້າມີໂປມແລ້ວເດ້ພີ່ນ້ອງເອີຍ. ນີ້ ເຂົາເຈົ້າຈະໃຊ້ແສງພະລັງງານອາທິດພີ່ນ້ອງເນາະ ໂຊລາເຊວໂປມນ້ຳຂຶ້ນໄປ ແຕ່ວ່າມັນເພແລ້ວເພິ່ນວ່າເນາະ. ຖ້າເຮົາແປງເນາະ ກໍຖືວ່າສາມາດຊົມໃຊ້ໄດ້. ນີ້ ໂອ້ ອັນນີ້ຄືຊິບໍ່ມີເຮືອນ ຊິບໍ່ມີຄົນຢູ່ແລ້ວເດ້ນີ້ເດ້. ຍ້າຍແລ້ວ ຍ້າຍແລ້ວ. ແກ້ງຕາປາພີ່ນ້ອງ. ອັນນີ້ຄືບ້ານແກ້ງຕາປາ ຍ້າຍໄປຢູ່ໃສແລ້ວ? ໂອ້ ຄັກອີ່ຫຼີເນາະ ເປັນໂຮມສະເຕ ອັນນີ້ນີ້ ໂອ້ ຄັກຂະໜາດແລ້ວນີ້. ຄັນຄືຢູ່ໃນເມືອງນີ້ ຕ່າງປະເທດມັກຂະໜາດແລ້ວນີ້. ຢູ່ສະຖານທີ່ທ່ອງທ່ຽວ ເຮັດຈັ່ງຊີ້ເປັນໂຮມສະເຕ ຈິບກາເຟເບົາໆ. ເອົ້າ ດຽວຈະພາມາສຶກສາເຮືອນຫຼັງນີ້ໃນສະໄໝແຕ່ກ່ອນເນາະ ອີງຕາມຖິ່ນຖານພູມລຳເນົາ. ຖິ່ນຖານພູມລຳເນົາແຕ່ລະບ່ອນແຕ່ລະທີ່ຈະແຕກຕ່າງກັນໄປ. ຄືຢູ່ໃນເຂດນີ້ເນາະ ເຂົາເຈົ້າກໍຈະໃຊ້ໄມ້ເນາະ ຈະເປັນໄມ້ພຸງໄມ້ພາງເນາະ ມາເຮັດເປັນເຮືອນຢູ່. ຕົວຢ່າງວ່າໃຊ້ໄມ້ພຸງເນາະ ມັນຈະໜາແດ່ ກໍເອົາມາເຮັດເປັນຫຼັງຄາເນາະ ໂດຍເຮົາໃຊ້ໄມ້ ແຕ່ເຮົາຈະມຸງໜາໆ ເພື່ອປ້ອງກັນບໍ່ໃຫ້ຝົນຮົ່ວ. ແລ້ວກໍໄມ້ພາງ ເຮົາກໍສາມາດເອົາມາສັບຟາກເຮັດຝາ ຫຼືວ່າເອົາເຮັດມາ ໄມ້ພຸງກໍເອົາມາປູກໍໄດ້ນີ້ພີ່ນ້ອງເນາະ ເອົາມາປູ ປູນອນນີ້ໄດ້ເລີຍ ສະບາຍເນາະ. ອັນນີ້ບ້ານແກ້ງຕາປາ ເມືອງບົວລະພາພີ່ນ້ອງ ສາມາດມາທ່ຽວມາຊົມໄດ້. ໝູ່ບ້ານເພິ່ນນີ້ຖືວ່າເປັນໝູ່ບ້ານເກົ່າແກ່ດັ້ງເດີມ ດັ້ງເດີມເດ້ພີ່ນ້ອງເອີຍ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດເຮືອນແບບດັ້ງເດີມທີ່ບໍ່ມີແມ້ແຕ່ເຫຼັກຕະປູເຫຼັ້ມໜຶ່ງໃນການສ້າງເຮືອນຂອງເຂົາເຈົ້າ. ແມ່ນເຂົາເຈົ້າເອົາຫວາຍເນາະ ຫຼືວ່າວັດຖຸດິບທີ່ຫາຈາກທຳມະຊາດໄດ້ເອງ ແລ້ວມາສ້າງເພື່ອຈະເຮັດເປັນເຮືອນໄວ້ຢູ່ຊົນແດດຊົນຝົນເນາະ ຈົນກວ່າເຂົາເຈົ້າຈະຖອນໄມ້ເຮືອນໄມ້ຊານ ຍ້າຍຖິ່ນຖານອີ່ຫຍັງຕ່າງໆເນາະ ແລ້ວກະຄ່ອຍມ້າງ ຄ່ອຍເປ່ເພໄປ. ອັນນີ້ຄືຂໍ້ມູນເລັກໆນ້ອຍໆທີ່ເກັບເອົາມາຝາກມາຕ້ອນ. ນີ້ ໃນທົ່ວບໍລິເວນຂອງເດີ່ນບ້ານຂອງເຂົາເຈົ້ານີ້ເນາະ ທົ່ວໆໄປນີ້ກໍຈະມີສັດລ້ຽງພີ່ນ້ອງ ບໍ່ວ່າຈະເປັນສັດນ້ອຍກໍນັບຕັ້ງແຕ່ໝູ ເຫັດ ເປັດ ໄກ່ເນາະ ສັດໃຫຍ່ຂຶ້ນມາກໍ ເປັນແບ້ ເປັນງົວ ເປັນຄວາຍ ນີ້ແຫຼະ. ນີ້ມີພໍ່ຄ້າມາຫາເລາະຊື້ແບ້ໄດ໋ນີ້ ນີ້ມາຫາເລາະຊື້ແບ້ຊື້ໝູເນາະ ຢູ່ໃນທົ່ວບໍລິເວນສະຖານທີ່ດັ່ງກ່າວ. ນີ້ ໂອ້ ຄັກເນາະ ເຮືອນຫຼັງນີ້ ຍັງເປັນແບບເຮືອນບູຮານດັ້ງເດີມຢູ່ເດ້ນີ້ເດ້. ທາງເທິງສານຕິບເຂົ້າເນາະພໍ່ເຖົ້າເນາະ. ໂອ້ ບ້ານສວນ ໂອ້ ຕາຕິບໂດຍ ຕາຕິບໂດຍບໍ່? ໂອ້ ສານຕິບເຂົ້າຂາຍພີ່ນ້ອງເນາະ. ນີ້ ຄັກອີ່ຫຼີເນາະ ມຸງໄມ້ ໂຮມສະເຕ ໂຮມສະເຕບ້ານນາ. ຄັກເນາະ ເຮືອນພໍ່ເຖົ້ານີ້. ເບິ່ງ ຂໍອະນຸຍາດຂຶ້ນໄປສຳພາດເພິ່ນກ່ອນ. ເອົາໄມ້ແປ້ນເດ້ ໃສ່ໄວ້ມຸງເຮືອນ. ບ້ານສວນ ໂອ້ ກຳລັງເຮັດອີ່ຫຍັງອັນນີ້? ຈັກໄມ້ ຊິສານຕິບເຂົ້າບໍ່? ໂອ້ ຈັກໄມ້ສານຕິບເຂົ້າເນາະພໍ່ເນາະ. ໂອ້ ມີໄມ້ຟອຍອີກພີ່ນ້ອງພຸ້ນ ມີໄມ້ຟອຍ ໄມ້ຕິບເຂົ້າ. ຕິບເຂົ້ານີ້ເອົາໄມ້ຫຍັງເຮັດພໍ່? ຕິບເຂົ້ານີ້ເອົາໄມ້ຫຍັງເຮັດ? ໄມ້ພຸງບໍ່? ໂອ້ ກຸ້ມດົນບໍ່? ຂໍເບິ່ງແດ່ພໍ່ເຖົ້າ. ເອົາເບິ່ງໂຕນັ້ນ ໂຕນັ້ນກໍໄດ້. ໂຕຈະສານແລ້ວກໍໄດ້. ໂຕນັ້ນກໍໄດ້ ກໍໄດ້. ນີ້ພີ່ນ້ອງ ອັນນີ້ຄືຝີໄມ້ລາຍມືຂອງຊາວບ້ານໃນຊົນນະບົດນີ້ເນາະ. ໃຊ້ເວລາດົນບໍ່ ສານໜ່ວຍໜຶ່ງນີ້ ຈັ່ງຊິແລ້ວນີ້ ໃຊ້ດົນບໍ່? ຈັກມື້ໄດ້ສານ ຕັ້ງໃຈສານນີ້ ຄັນເຮົາຫາໄມ້ຫາຕອກໄດ້ເຫຼົາລຽບຮ້ອຍນີ້ ປະມານຈັກມື້ຈັ່ງແລ້ວນີ້ ຕິບໜຶ່ງນີ້? ສອງມື້ ສອງມື້ແລ້ວຕິບໜຶ່ງ. ເຂົາ ແລ້ວເຮົາເອົາໄປຂາຍຢູ່ໃສນີ້? ຂາຍຢູ່ໃສ? ຂາຍແຕ່ເຮືອນນີ້. ໂອ້ ມີຄົນມາຊື້ບໍ່? ມີຄົນມາຊື້. ໂອ້ ຕິບເທົ່າໃດພໍ່ເຖົ້າ ຕິບໃຫຍ່ນີ້? ຮະ? ຕິບໃຫຍ່ຕິບເທົ່າໃດ? ຕິບຈັກພັນ? ຕິບໃຫຍ່? ໂດຍ 150,000. ໂອ້ ຕິບໃຫຍ່ 150,000 ກີບ ຫຼືປະມານ 200 ກວ່າບາດພີ່ນ້ອງເນາະ. ຕິບນ້ອຍເດ້? ຕິບນ້ອຍ ໂດຍ 60. ໂອ້ ຕິບນ້ອຍ 60,000 ກີບ. ຫຼືປະມານລາວໆ ເກືອບປະມານ 90 ບາດພີ່ນ້ອງ ເກືອບ 100 ເນາະ. ປະມານນີ້ຖືວ່າບໍ່ແພງນະນີ້ ເພິ່ນຂາຍໝົດ ມີຮອດໄມ້ຟອຍພ້ອມເນາະ ໄມ້ຟອຍ ໄມ້ແຂມນະເດ້ ແລ້ວກໍມີຕິບເຂົ້າເພິ່ນສານຂາຍ. ໂອ້ ເຄື່ອງເຮືອນເພິ່ນຢູ່ທາງດ້ານເທິງນີ້ ມີແຕ່ເຄື່ອງຈັກສານທັງນັ້ນເລີຍເນາະ ພໍ່ເຖົ້າເນາະ. ໂອ້ ອັນນີ້ຄືພໍໄດ້ຊື້ບັກເຜັດ ເກືອ ແປ້ງນົວເນາະ ພໍ່ເຖົ້າເນາະ. ໂດຍ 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 ແປ້ງນົວປານນັ້ນລະ. ໂດຍ ເອົາ ຂອບໃຈເດີພໍ່ເຖົ້າເດີ. ໂດຍ ອ້າວ ນີ້ແຫຼະບັນຍາກາດຍາມແລງພີ່ນ້ອງເນາະ ໄດ້ມາສຳພາດພໍ່ຕາແມ່ນາຍ ພໍ່ເຖົ້າແມ່ເຖົ້າທີ່ກຳລັງຈັກ ກຳລັງສານເນາະ ເຄື່ອງປ່າຂອງດົງເນາະ ໂດຍສະເພາະສານຕິບເຂົ້າ ພໍໄດ້ຢູ່ໄດ້ກິນພີ່ນ້ອງເນາະ. ນີ້ ອັນນີ້ຄືແມ່ນຄອກເປັດຄອກໄກ່ຂອງຊາວບ້ານເພິ່ນນີ້ ນີ້ມີໝູເຫັດເປັດໄກ່ແບ້ງົວເຕັມເນາະ. ນີ້ ອັນນີ້ກໍແມ່ນກະຟຸຍ ເຂົາເຈົ້າມາຕີເປັນແຜ່ນນີ້ກໍມຸງໃຫ້ອັນນັ້ນຢູ່ເນາະ. ເພິ່ນກໍຈະມຸງໃຫ້ສັດເພິ່ນຢູ່ເນາະ ນີ້ເນາະ. ນີ້ ໂອ້ ອັນນີ້ທາງໄປໃສນີ້? ອອກໄປບ້ານໃດນີ້ທາງນີ້? ບ້ານໜອງໜ້ຽວເລີຍ. ອອກໜອງໜ້ຽວໄດ້ເລີຍບໍ່ນີ້? ໄປຕາມທາງນີ້ແຫຼະ. ເອົ້າ ບັດເຂົາຄືເມືອທາງເກົ່ານັ້ນຊະ. ທາງໃດງ່າຍ ທາງໃດຍາກນີ້? ພຸ້ນນີ້ງ່າຍ ອັນນີ້ຍາກ. ບໍ່ໄປກໍໄດ້ເນາະ. ຂ້ອຍຄິດວ່າມັນໃກ້ແລ້ວ ຢາກລັດນີ້ເລີຍວ່າ. ມັນຄືເນາະ ຄືແຕ່ວ່າມັນຍາກ. ອອກຢູ່ບ່ອນໃດໜອງໜ້ຽວນັ້ນ? ອອກຢູ່ຫວ່າງເລີ? ອອກຢູ່ຫວ່າງໃດ ຄັນໄປນີ້? ບ້ານໜອງໜ້ຽວ. ອອກຕົວໜອງໜ້ຽວໂລດ. ເອົາ ຂອບໃຈເດີ. ມາແຕ່ໄຮ່ບໍ່ນີ້? ໂອ້ ສາຍນ້ຳມາຮອດພີ້ເນາະ ໂຄ້ງ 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 ຄົດລົງມານີ້. ທຳເລຂອງໝູ່ບ້ານ ບ່າວຕຸກກໍບໍ່ໄດ້ມາຈັກເທື່ອໄດ໋ ທາງດ້ານໃນພີ້ໄດ໋ເນາະ. ທາງນີ້ພັດຄັກເນາະ ເຮືອນເພິ່ນນີ້ ເປັນເຮືອນແບບບູຮານພີ່ນ້ອງ. ນີ້ ງັດຄັນໄດຄືຈັ່ງຊີ້ແລ້ວ ແມ່ນຍັງບໍ່ທັນມາແຕ່ໄຮ່ແຕ່ສວນ ຫຼືວ່າມາແລ້ວກໍໄປອາບນ້ຳອາບໃນ ອັນນີ້ ອາບນ້ຳອາບໃນ. ເຂົາເຈົ້າຈະມຸງແປ້ນພີ່ນ້ອງເນາະ ນີ້ມຸງໄມ້ແປ້ນແຖວນີ້ ຢູ່ໃຕ້ຮົ່ມງິ້ວເລີຍ. ໂອ້ ຄັກ ບັນຍາກາດຍາມແລງໆ ກໍໄດ້ມາເຫັນໝູ່ບ້ານຢູ່ໃນຊົນນະບົດ. ລົງໄປນີ້ກໍຈະເປັນສາຍຫ້ວຍພີ່ນ້ອງເນາະ ເປັນສາຍຫ້ວຍເຊນີ້ແຫຼະ ເປັນເຊ ເຂົາເອີ້ນວ່າເຊ ເຊນ້ອຍພີ່ນ້ອງເນາະ. ນີ້ເປັນເຊນ້ອຍ ນີ້ມີກົກໄຮພ້ອມ ນີ້ ໝູ່ບ້ານນີ້ກໍຈະໄປຍາວໆເຂົ້າໄປທາງດ້ານໃນນັ້ນເນາະ ເປັນໝູ່ບ້ານໃນຊົນນະບົດທີ່ ຮົ່ມລື່ນກົມກືນເນາະ. ຖ້າໃຜມັກບັນຍາກາດຄືຈັ່ງຊີ້ນີ້ ສາມາດມາທ່ຽວມາຊົມ ເກັບເອົາບັນຍາກາດສວຍໆງາມໆຄືຈັ່ງຊີ້ໄດ້ເນາະ. ນີ້ເຮົາເຂົ້າມາເລິກໆ ເຮົາກໍຈະໄດ້ສຳຜັດບັນຍາກາດວິຖີຊີວິດຂອງຊາວບ້ານໃນຊົນນະບົດ ຈົນຄ່ຳຈົນມືດແລ້ວເດ້ນີ້. ໂອ້ ທາງນັ້ນກຳລັງອູດເອົາຫຍັງເດ້ທາງນັ້ນເນາະ? ເອົາຫຍັງຫັ້ນນະ? ຮະ? ເອົາເຜິ້ງບໍ່? ກຳລັງຕໍ່ເອົາໄຟເອົາຫຼວຍ ບໍ່ຮູ້ວ່າເພິ່ນກຳລັງຊິອູດເອົາຫຍັງ. ສົງໄສຊິແມ່ນນ້ຳເຜິ້ງເນາະ ຄືຊິເອົານ້ຳເຜິ້ງ. ທາງນັ້ນກຳລັງເກັບຜັກພີ່ນ້ອງເນາະ ເກັບຜັກເອົາໄປຢູ່ໄປກິນ. ນີ້ ທາງນີ້ກໍກຳລັງເອົາລຳມັນມາ ກຳລັງຊິ ອ້າຍເອີຍ ໂອ້ ລຳມັນຍັງເຕັມຫຼັງລົດຢູ່ພີ່ນ້ອງ ຕັດກຽມຊິເອົາໄປປູກ ເພາະວ່າຟ້າຝົນແລ້ວເດ້. ທາງນີ້ກຳລັງເກັບຜັກເນາະ ເກັບຜັກຊິເອົາໄປຕົ້ມກິນແລງເນາະນີ້ເນາະ. ຄັກພີ່ນ້ອງເອີຍ ອາຫານການກິນນີ້ແຫຼະ ຕາມຕະຫຼາດຕະຫຼີນີ້ເລີຍ ສະດວກສະບາຍເນາະ. ຄັກເອີຍ ນີ້ເສີ ຄັກເອີຍ ນີ້ ໂອ້ ຖ່າຍຮູບເລີຍ ຖ່າຍຮູບເລີຍ ອອກທີວີເລີຍ. ເອົາໄປຕົ້ມກິນບໍ່ນີ້? ໂອ້ ອາຫານເຂົາເຈົ້າຄັກເນາະ ຫາຕາມປ່ານີ້ເລີຍ. ບໍ່ໄດ້ຄັກເປືອຍຫຼານເອີຍ. ຜັກກູດຜັກຫຍັງກໍເອົາເນາະ ບັດງໍເນາະ ບັດງອງ ບັດງອງ ເອົາໝົດເນາະ. ໂອ້ ນີ້ພີ່ນ້ອງ ຫາກິນຕາມນີ້ແຫຼະ ຕາມປ່າຕາມດົງນີ້ແຫຼະພີ່ນ້ອງ. ວິຖີຊີວິດແບບລຽບງ່າຍ ຫາກິນແບບນີ້. ມາແຕ່ໄຮ່ແຕ່ສວນແລ້ວບໍ່ມີຫຍັງ ແລ້ວກໍຫາເກັບຜັກນີ້ ເອົາມາຢູ່ມາກິນພີ່ນ້ອງເອີຍ. ເອົາ ນີ້ແຫຼະ ຄືບັນຍາກາດວິຖີຊີວິດພີ່ນ້ອງເອີຍ ແບບລຽບງ່າຍເນາະ ທີ່ໄດ້ມີໂອກາດເດີນທາງມາເກັບເອົາບັນຍາກາດເນາະ ມາຝາກມາຕ້ອນພີ່. ທາງນີ້ກະ ໂອ້ ຫຼາຍບ່ອນເນາະ ບ່ອນໄປອາບນ້ຳເນາະ ຢູ່ລຸ່ມຢູ່ເທິງ ຢູ່ກາງຢູ່ໃຕ້ ຄົບໝົດເລີຍ. ນີ້ ຄັກ ວິຖີຊີວິດເຂົາເຈົ້າເນາະ ລຽບງ່າຍ. ໂອ້ ອັນນີ້ກະມູນບໍ່? ກະມູນ ມາແຕ່ອາບນ້ຳບໍ່? ມາແຕ່ໄບເດີ. ໄປອາບທາງພຸ້ນ. ແລ້ວແຫຼະ ເມືອແລ້ວເນາະ ບັດນີ້ເນາະ. ຟ້າວໄດ້ຂໍສຳພາດກ່ອນເລີຍ ຍ່າງເມືອພ້ອມ. ໃສເຮືອນເຈົ້າທາງໃດ? ນີ້ບໍ່? ໃກ້ໆນີ້ບໍ່? ຢູ່ເທິງພຸ້ນ. ເຈົ້າໄປກັບໃຜອາບນ້ຳ? ຮະ? ໄປຜູ້ດຽວນະ? ໄປຜູ້ດຽວເລີຍ? ຫຼາຍຄົນ ຫຼາຍຄົນ. ໂອ້ ເຈົ້າແລ້ວກ່ອນ ແລ້ວເຈົ້າມາກ່ອນເນາະ. ມາແຕ່ໃສນີ້ ຈະໄປອາບນ້ຳນີ້? ມາແຕ່ໄຮ່ບໍ່? ມາແຕ່ສວນມັນຕົ້ນ. ໂອ້ ໄປເຮັດສວນ ປູກບໍ່ ຫຼືວ່າກົ່ນ? ປູກ ປູກເນາະ. ໂອ້ ຊື່ຫຍັງເຈົ້າ? ຊື່ບົວ. ຊື່ບົວ. ໂດຍ. ໂອ້ ສາວບົວເນາະ. ບົວຕູມບົວບານບໍ່? ສາວບົວຕູມ ຫຼືສາວບົວບານ? ໂອ້ ບົວແຫຼະທາງນັ້ນເນາະ. ທາງໃດເຮືອນເຈົ້າ? ຢູ່ພຸ້ນ ຢູ່ເທິງພຸ້ນເນາະ. ຍັງເປັນຜູ້ສາວຢູ່ເນາະ. ສາວຫຼາຍເນາະບ້ານນີ້ເນາະ. ຫຼາຍຢູ່ບໍ່ສາວບ້ານນີ້? ຮະ? ຫຼາຍເນາະ. ຈະໂດຍບໍ່? ຈະໂດຍເວີຍ ຈະໂດຍເວີຍ ຈະໂດຍເວີຍ. ກິນເຂົ້າກັບຫຍັງ? ບໍ່ໄດ້ຖ່າຍໄດ໋ ຖ່າຍທີ່ຖ່າຍກ່ອນພີ້. ນີ້ ໂອ້ ນີ້ບໍ່ເຮືອນ? ບໍ່ແມ່ນ. ທາງໃດອີກ? ທາງພຸ້ນ. ທາງເທິງບໍ່ໄດ້ພີ່ນ້ອງເອີຍ. ຫາກໍມາແຕ່ເຮັດສວນມັນຕົ້ນພີ່ນ້ອງເນາະ. ປູກດົນແລ້ວບໍ່? ຫາກະປູກ ຫາກະປູກນີ້ເນາະ. ສົງການໄປຫຼິ້ນໃສ ສົງການເມື່ອກີ້ນີ້? ບໍ່ໄດ້ໄປຫຼິ້ນໃສ. ບໍ່ໄດ້ໄປຫຼິ້ນໃສ. ແມ່ນ ໄປປູກມັນບໍ່? ນີ້ ນັ້ນບໍ່ ເຮືອນເຈົ້ານັ້ນບໍ່? ໂອ້ ເອົາ ອ້າຍມາສົ່ງທາງສ່ຳນີ້ເດີ. ໂດຍ ຈັກໜ້ອຍແມ່ເຖົ້າລາວຊິຮ້າຍ. ລາວບໍ່ຮ້າຍດອກເນາະ. ຮະ? ເອົາ ຂອບໃຈເດີສາວບົວເດີ. ໂດຍ. ພີ່ນ້ອງນີ້ ສາວບົວ ສາວງາມບ້ານປ່າເນາະ. ນີ້ເຮືອນເພິ່ນຢູ່ໃກ້ໆບ່ອນຫຼັງເຮົາລົງມານີ້. ເຮົາກໍໄດ້ເດີນທາງມາເກັບເອົາພາບບັນຍາກາດ ມາຝາກມາຕ້ອນພໍ່ແມ່ພີ່ນ້ອງເນາະ. ອັນນີ້ຄືບ້ານສະບໍ່ ເມືອງບົວລະພາ ແຂວງຄຳມ່ວນ ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕຣີເນາະ. ຢູ່ໃນບ້ານນີ້ ອາຊີບຂອງເຂົາເຈົ້າກໍຄືໃນເມື່ອກ່ອນ ຖາງປ່າເຮັດໄຮ່ຍັງຄືເກົ່າຢູ່ ແລ້ວກໍຕໍ່ມາກໍມີນາແດ່ໜ້ອຍໜຶ່ງ ເລັກໆນ້ອຍໆ. ຫຼັກໆມາຄືປັດຈຸບັນນີ້ກໍຄື 3-4 ປີມານີ້ ກໍພາກັນມາປູກມັນພີ່ນ້ອງເນາະ ສົ່ງຂາຍກາຍເປັນສິນຄ້າໃຫ້ ລູກຫຼານ ຫຼືວ່າຊາວບ້ານໄດ້ມີອາຊີບເນາະ ໄດ້ຊື້ເອົາເງິນມາເນາະ ເກັບເງິນເປັນກ້ອນໄປຊື້ລົດໄຖ ໄປຊື້ລົດຈັກ ຫຼືວ່າແຕ່ງລູກແຕ່ງເມຍເນາະ ໃຫ້ກັບລູກໃຫ້ກັບຫຼານເນາະ. ອັນນີ້ຄືວິຖີຊີວິດໃນຊົນນະບົດພີ່ນ້ອງເນາະ ທີ່ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດສວຍໆງາມໆ ໃນບັນຍາກາດຍາມແລງທາງເຂດເມືອງບົວລະພາ ມາຝາກມາຕ້ອນທ່ານຜູ້ຊົມ. ໂອເຄທ່ານຜູ້ຊົມເນາະ ບ່າວຕຸກກໍຊິໄດ້ເດີນທາງຕໍ່ເນາະ. ຈຸດພັກຂອງເຮົາມື້ນີ້ຈະເດີນທາງໄປພັກທີ່ເຮືອນສ່ຽວທີ່ບ້ານໜອງໜ້ຽວ ເມືອງບົວລະພາ ແຂວງຄຳມ່ວນ. ດຽວມື້ອື່ນຄອຍຕິດຕາມ EP ຕໍ່ໄປ. ສຳລັບ EP ນີ້ ຄລິບວິດີໂອນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.